ທ່ານມະຫາອຸໄທນີ້ ເພິ່ນວ່າເຂົ້າໄດ້ທຸກແບບທຸກໝູ່ຄູ່ ຫຼືວ່າຜູ້ໃຫຍ່ຜູ້ນ້ອຍ ເພິ່ນກໍໄປໄດ້ເບິດ. ກະຊັ້ນຕໍ່ໄປນີ້ກໍຢາກຂໍຮຽນເຊີນທ່ານ ສາຍສະໝອນເນາະ ປະທານສະໂມສອນອະດີດທະຫານອາກາດແຫ່ງລາຊະອານາຈັກລາວ ແຫ່ງລັດຈຸທ່າ ມາກ່າວຮັບເອົາສະມາຊິກໃໝ່ ຄືທ່ານອຸໄທ ພ້ອມດ້ວຍພັນລະຍາຂອງເພິ່ນ. ຂໍຮຽນເຊີນເນາະ ອ້າຍສາຍສະໝອນ. ຮຽນເຊີນທ່ານສາຍສະໝອນ ວົງໄຊຍະສອນ. ອັນນີ້ກໍແມ່ນສະມາຊິກໃໝ່ເຮົາເດ້. ກໍຢາກໃຫ້ຂຶ້ນມາທາງເທິງນີ້ເດີ ທ່ານປະທານເຮົານະ. ອັນນີ້ແມ່ນປະທານຂອງສະໂມສອນອະດີດທະຫານອາກາດ ພະລາຊະອານາຈັກລາວແຫ່ງລັດຈຸທ່າເຮົາ. ຂໍເຊີນ. ຮັລໂຫຼ ສະບາຍດີເນາະ. ຮຽນທ່ານຜູ້ຊົງຄຸນວຸດທິ ຮຽນທ່ານຜູ້ອາວຸໂສ ຮຽນທ່ານຍິງ ແລະ ທ່ານຊາຍທີ່ເຄົາລົບ ພ້ອມດ້ວຍຍາດມິດ ທີ່ສະຫຼະເວລາມາຮ່ວມໃນງານລາຕີສະໂມສອນຂອງອະດີດທະຫານອາກາດແຫ່ງລັດຈຸທ່າ ຄ່ຳຄືນວັນນີ້. ຂ້າພະເຈົ້າ ໃນນາມປະທານສະໂມສອນ ມີຄວາມດີໃຈຢ່າງລົ້ນເຫຼືອສອງຢ່າງຄ່ຳຄືນວັນນີ້. ອັນທີໜຶ່ງ ຂ້າພະເຈົ້າດີໃຈທີ່ໄດ້ເຫັນບັນດາທ່ານຜູ້ມີກຽດ ໄດ້ສະຫຼະເວລາມາຮ່ວມໃນງານຄ່ຳຄືນວັນນີ້. ອັນທີສອງກໍຄື ທ່ານ ອຸດ ມົນເສນາ ທີ່ໄດ້ເຂົ້າມາເປັນສະມາຊິກຂອງສະໂມສອນ. ດັ່ງນັ້ນ ຂ້າພະເຈົ້າໃນນາມຕາງໜ້າສະໂມສອນ ແລະ ສະມາຊິກຂອງອະດີດທະຫານອາກາດແຫ່ງລັດຈຸທ່າ ກໍມີຄວາມຍິນດີໄດ້ຮັບເອົາທ່ານ ອຸດ ເຂົ້າມາເປັນສະມາຊິກ. ພ້ອມນີ້ຂ້າພະເຈົ້າບໍ່ມີຫຍັງຫຼາຍເນາະ, ກໍຂໍຂອບອົກຂອບໃຈນຳທ່ານ ອຸດ ມົນເສນາ ທີ່ໄດ້ເຂົ້າມາເປັນສະມາຊິກໃໝ່ ແລະ ກໍຂໍອວຍໄຊໃຫ້ພອນແກ່ທ່ານ ອຸດ ຈົ່ງມີຄວາມສຸກສະບາຍໃຈ ພ້ອມດ້ວຍທ່ານຜູ້ມີກຽດທີ່ເຂົ້າມາຮ່ວມໃນງານຄ່ຳຄືນວັນນີ້ ແລະ ກໍຂໍພອນທັງສີ່ ກໍຄື ອາຍຸ ວັນນະ ສຸຂະ ພະລະ ມອບແກ່ທ່ານຜູ້ມີກຽດ ແລະ ສະມາຊິກໃໝ່ຂອງພວກຂ້າພະເຈົ້າໃນຄ່ຳຄືນວັນນີ້. ຂໍຂອບໃຈ. ອັນນັ້ນກໍຄືທ່ານປະທານສະມາຄົມຂອງເຮົາເນາະ, ທ່ານສະໂມສອນຂອງພວກເຮົາ ຄືທ່ານສາຍສະໝອນ. ກໍຄວາມຮູ້ສຶກຂອງທ່ານນັ້ນ ອຸໄທເນາະ, ຢາກຂໍຄວາມຮູ້ສຶກຂອງທ່ານອຸໄທທີ່ໄດ້ເຂົ້າມາເປັນສະມາຊິກສຳລັບຄືນນີ້ ມື້ນີ້ ແດ່ຕໍ່ບັນດາທ່ານຜູ້ມີກຽດຫຼາຍໆທ່ານທີ່ໄດ້ເຂົ້າມາຮ່ວມນີ້ ມີຄວາມຮູ້ສຶກຈັ່ງໃດ ກໍຢາກຂໍຟັງສຽງຂອງທ່ານອຸໄທໜ້ອຍໜຶ່ງກໍໄດ້. ໃນນາມຄອບຄົວຂອງອຸໄທ ມົນເສນາ ຂໍຮຽນມາຍັງປະທານສະໂມສອນອະດີດທະຫານອາກາດແຫ່ງພະລາຊະອານາຈັກລາວ ກໍຄືຍາອ້າຍສາຍສະໝອນ ວົງໄຊຍະສານ ພ້ອມທັງຄະນະບໍລິຫານງານທຸກໆພະແນກຂອງສະໂມສອນອະດີດທະຫານອາກາດ ເພິ່ນໄດ້ມີຄວາມເມດຕາ ໄດ້ມີຄວາມສົງສານ ຮັບເອົາຂ້ານ້ອຍເຂົ້າຢູ່ໃນສະມາຊິກຂອງສະມາຄົມທະຫານອາກາດ ບໍ່ແມ່ນ ບໍ່ໄດ້ ສະໂມສອນທະຫານອາກາດ ເພິ່ນວ່າບໍ່ໃຫ້ເວົ້າສະມາຄົມ ເພິ່ນວ່າ ເພິ່ນໃຫ້ເວົ້າສະໂມສອນອະດີດທະຫານອາກາດ. ກະປຶ້ມປີຕິຍິນດີ ທີ່ເພິ່ນໄດ້ຮັບເອົາຂ້ານ້ອຍຕົວນ້ອຍໆ ທີ່ບໍ່ມີຄວາມໝາຍຫຍັງໝົດດອກ ຂ້ານ້ອຍ ບໍ່ມີຄວາມໝາຍຫຍັງໝົດດອກ. ເພິ່ນໄດ້ເອົາມາຍອມມາຊອງເອົາ ເພິ່ນໄດ້ມາຍອມມາຊອງເອົາໃຫ້ເປັນສະມາຊິກຂອງເພິ່ນ ກໍຖືວ່າເປັນບຸນເປັນຄຸນຢ່າງຍິ່ງ ຂ້ານ້ອຍ ທີ່ວ່າຮັບເອົາ ເຂົ້າໄປຢູ່ໃນສະມາຊິກຂອງເພິ່ນ ກໍໄດ້ຂຽນຟອມຄັກແນ່ຮຽບຮ້ອຍ ເພິ່ນກໍເລີຍວ່າ ເອົາ ຊິອັນນັ້ນ ຍິນດີຮັບຕ້ອນ ເພິ່ນວ່າ ຂະນ້ອຍກໍບໍ່ມີບົດບາດຫຍັງດອກ ມີແຕ່ວ່າເພິ່ນຊິເອົາມາຍອກມາສອງເອົາ ກໍຖືວ່າຂອບອົກຂອບໃຈນຳອະດີດສະໂມສອນທະຫານອາກາດຂະນ້ອຍ ດ້ວຍຄວາມຈິງໃຈທີ່ສຸດຂະນ້ອຍ ຂໍໃຫ້ອະດີດທະຫານອາກາດຈົ່ງຈະເລີນ. ກໍເພື່ອເປັນການເສຍເວລາເນາະ ມອບລາງວັນນີ້ໃຫ້ແກ່ທ່ານອຸໄທພ້ອມດ້ວຍພັນລະຍາເນາະ ແລ້ວກໍຂໍຮຽນເຊີນບັນດາທ່ານຜູ້ມີກຽດມາຮ່ວມເຊີນ ແລ້ວກໍຂໍຮຽນເຊີນບັນດາສະໂມສອນອະດີດສະມາຊິກຂອງເຮົາເນາະ ມາຈັບໄມ້ຈັບມື ຈັບມື ຂໍໂທດນະຄະ ຈັບມືກັບທ່ານມະຫາອຸໄທພ້ອມດ້ວຍພັນລະຍາຂອງທ່ານເນາະ ກໍຍິນດີຕ້ອນຮັບ. ແລ້ວຂອງ ອັນນີ້ກໍຄືສະມາຊິກໃໝ່ຂອງສະໂມສອນອະດີດທະຫານອາກາດພະລາຊະອານາຈັກລາວແຫ່ງລາວໂຍທາ ກໍພວກຂ້າເອງເນາະ ຄະນະເອງ ທັງພິທີກອນກໍຂໍຕາງໜ້າໃຫ້ທັງສະໂມສອນ ແລະກໍດີອົກດີໃຈທີ່ເຮົາໄດ້ຄົນດີໆ ຫຼືວ່າບຸກຄະລິກດີໆ ທີ່ວ່າຮັກໃຊ້ສັງຄົມ ໄດ້ເຂົ້າມາຮ່ວມ.